ຈ້າ ສະບາຍດີ. ສະບາຍດີ. ເປັນຈັ່ງໃດທາງໂຮງຮຽນເຮົານີ້ເນາະ ຖືວ່າອັນນີ້ຊິເຮັດບ່ອນຫຍັງ? ເຮັດບ່ອນອາຫານທ່ຽງ. ອາຫານທ່ຽງຂອງເດັກແມ່ນບໍ່? ທາງສັງກະສີນີ້ ຊາວບ້ານຊື້ບໍ່ ຫຼືວ່າແນວໃດ? ບໍ່ ຊ່ວຍ. ທາງໃດຊ່ວຍ? ທາງເບົາ ບ່າວອຳບໍ່? ບ່າວອຳ. ຄືໄດ້ຍິນຄືວ່າແວ່ວໆນີ້ແຫຼະ ທາງບ່າວອຳບໍ່? ເອີ ບ່າວອຳ. ເທົ່າໃດເພິ່ນຊ່ວຍ? ແຜ່ນ. 40 ແຜ່ນ. ແຕ່ວ່າການແຮງງານນີ້ ເຮົາຈ້າງບໍ່ ຫຼືວ່າແນວໃດ? ໝົດຊາວບ້ານບໍ່ ຫຼືວ່າ ຊາວບ້ານ. ໝົດຊາວບ້ານພາກັນເຮັດເນາະ. ພາກັນເຮັດ ພາກັນສ້າງ. ເນາະ ແລ້ວກະເອົາຊາວບ້ານມາ ພາກັນລະປຸກລະດົມເຮັດເນາະ. ຕອນນີ້ບ່ອນອາຫານທ່ຽງ ແລະ ເຮັດບ່ອນໂຮງຮຽນ ທີ່ວ່ານັ້ນກະຍັງບໍ່ທັນສຳເລັດເນາະ. ຍັງ ຍັງ. ສຳເລັດເນາະ. ຫຼືວ່າຜູ້ໃດທີ່ວ່າມີສັດທາ ຫຼືວ່າຊິເຂົ້າມາຮ່ວມປະກອບສ່ວນການສ້າງໃນໂຮງຮຽນອະນາຖາໃນຄັ້ງນີ້ເນາະ ກະ FC ທາງອາຈານ ແລ້ວກະຊິເປັນທາງອາເມລິກາ ຫຼືຊິເປັນທາງການາດາ ຫຼືຊິເປັນນ້ອງເຮົາຢູ່ທາງຝັ່ງໄທ ແລ້ວກະທາງ FC ທາງລາວເຮົາເນາະ ຫຼືຊິເປັນທາງພີ່ນ້ອງທາງເກົາຫຼີ ກະແລ້ວແຕ່ເນາະ ທີ່ມີຈິດໃຈໃຈສັດທາ ຢາກມາຮ່ວມ ຢາກມາປະກອບສ່ວນໃນໂຮງຮຽນອະນາຖາຂອງເຮົາ ກະສາມາດທີ່ໃຫ້ປະກອບສ່ວນໄດ້ເນາະ. ຊິເປັນທາງວັດຖຸບໍ່ ຫຼືຊິເປັນທາງປັດໄຈ ກະສາມາດຊ່ວຍມາທາງເຮົາໄດ້. ກະຊິເປັນທາງຕິດຕໍ່ມາທາງ channel ຂອງອາຈານກະໄດ້ເດີ ແຕ່ວ່າໃນ channel ຂອງອາຈານໃນເຟສບຸກ ຫຼືວ່າຊິເປັນທາງເບີໂທ ທາງ 98710693 ກະສາມາດ ຍິນດີໃຫ້ມາຮ່ວມໃນຄັ້ງນີ້ກະໄດ້ເນາະ ໃນບໍລິຈາກໄດ້ເນາະ. ເພາະວ່າໃນໂຮງຮຽນນີ້ກະເປັນໂຮງຮຽນຂອງອະນາຖາເນາະ. ແຕ່ເຮົາຊິຖາມທາງໃນໂຮງເພິ່ນເນາະ ບ້ານເຮົາກະຊິຈຳນວນສ່ຳໃດເນາະ. ບ້ານເຮົານີ້ຈຳນວນພົນລະເມືອງຈັກຄອບຄົວ? 25 ຄອບຄົວ. 25 ຄອບຄົວພີ່ນ້ອງ 25 ຄອບຄົວກະຈະຖືວ່ານ້ອຍທີ່ສຸດເລີຍພີ່ນ້ອງເນາະ. ຄັນວ່າເຮົາຊິເກັບກັນ ພາກັນສ້າງກະປີໜຶ່ງກະຊິໄດ້ບໍ່? ບໍ່ໄດ້ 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 ບໍ່ໄດ້. ຄັນ ເພາະວ່າໃນຄອບຄົວແຕ່ລະຄອບຄົວ ແມ່ນ ດ້ອຍພັດທະນາ ຍັງດ້ອຍພັດທະນາເນາະ. ເປັນຈັ່ງຊັ້ນເນາະ ຄັນເກັບກະ 5000 ນີ້ກະຫຼາຍເດ້ພີ່ນ້ອງເນາະ. ສຳລັບຄົນທີ່ບໍ່ມີເນາະ ສຳລັບຜູ້ມີກະວ່ານ້ອຍເນາະ. ຄືຜູ້ຂ້າວ່າແຫຼະເນາະ 5000 ກະຢອດແປ້ງນົວກະໄດ້ເດ້ພີ່ນ້ອງ. ຂະໜາດວ່າຊິຊື້ແປ້ງນົວນີ້ 5000 ນີ້ພີ່ນ້ອງ ກະຍັງຍາກເລີຍພີ່ນ້ອງ. ບໍ່ໄດ້ ບໍ່ໄດ້ ຍັງຍາກ. ສົມມຸດວ່າໄປຕັດອ້ອຍກະມັນເບີພຸ້ນແຫຼະພີ່ນ້ອງເອີຍ. ອ້ອຍກະເບິ່ງ ມັດລະພັນບໍ່ ພັນປາຍບໍ່ ປະມານນັ້ນແຫຼະ ເພື່ອຊິໄດ້ 5000 ນີ້ ປາດໂທ້ ພີ່ນ້ອງເອີຍ ພໍແຮງເນາະ. ສະນັ້ນແລ້ວ ອາຈານຈະເຊີນຊວນພີ່ນ້ອງເຮົາໝົດທຸກຄົນ ເຂົ້າມາຮ່ວມເປັນສັດທາ ບໍລິຈາກເປັນສະພານບຸນໄດ້ເດີ. ວັນນີ້ກະຖືວ່າອາຈານໄດ້ສຳພາດທາງຄະນະນາຍບ້ານເພິ່ນ ທາງແມ່ໂຮມເພິ່ນເນາະ ທາງອຳນາດການປົກຄອງເພິ່ນ ຊີ້ແຈງມາແບບທີ່ FC ເຫັນແລ້ວແຫຼະ. ວັນນີ້ອາຈານກະຂໍຂອບໃຈເນາະ ທາງເຈົ້າໃຫຍ່ໃຈດີ ແລະ ທາງ FC ໝົດທຸກຄົນ ແລ້ວກະຂອບອົກຂອບໃຈທາງເນາະ.